ດັ່ງນັ້ນເມື່ອຫວຽດນາມຖືກແບບນັ້ນແລ້ວ ຢູ່ໃນໃຈຂອງຫວຽດນາມນີ້ ແລ້ວແຕ່ຜູ້ນຳແຕ່ລະຄົນ, ບາງຄົນກໍຍັງໂປຣຈີນຢູ່ ເພາະໃນຫວຽດນາມກໍມີຄົນຈີນ 20%. ຈີນໃນຫວຽດນາມມີ 20%. ດັ່ງນັ້ນນັກການເມືອງໃນຫວຽດນາມກໍມີນັກການເມືອງຈີນ ໂປຣຈີນ 20%. ຄົນ 20% ນັ້ນເປັນເຊື້ອສາຍຈີນຢູ່ໃນຫວຽດນາມ. ອັນນີ້ມັນຫຼີກລ່ຽງບໍ່ໄດ້ດອກ. ຄົນພວກໂປຣຈີນນັ້ນເປັນຄົນເກີດເປັນຄົນຈີນມາຢູ່ໃນຫວຽດນາມ, ກໍມີການພົວພັນໂດຍຕົງກັບຈີນ, ຄ້າຂາຍໂດຍຕົງກັບຈີນ, ເຮັດສົງຄາມກໍເຮັດສົງຄາມໄປເອົາ influence ຈາກຈີນມາ. ເພາະແຕ່ກ່ອນພາສາຫວຽດນາມເປັນພາສາຈີນ, ຂຽນເປັນຕົວຈີນ. ອັນໂຕຝຣັ່ງນີ້ແມ່ນຝຣັ່ງຂຽນໃຫ້ເນາະ, ຕອນຝຣັ່ງເຂົ້າໄປຍຶດ. ໃນເມື່ອເປັນເຊັ່ນນັ້ນ, ຄຳຖາມມື້ນີ້ວ່າລາວຊິໄປທາງໃດ? ຮະ? ບັກລາວສະຫຼາດ, ບັກລາວສະຫຼາດສ່ອງໃສນີ້ ມັນຊິໄປຕາຍທາງໃດ? ມັນຊິວ່າກຸ້ມຕົນເອງເນາະ, ຟັງຄັກໆ. ໃນເມື່ອຫົວຂອດເປັນໃຫຍ່ໃນແຜ່ນດິນແລ້ວນະ, ມັນຊິໄປທາງໃດ? ນາຍມັນໄປຫາອາເມລິກາແລ້ວ, ຊື້ອາວຸດອາເມລິກາ, ຄ້າຂາຍກັບອາເມລິກາ, ຍິນຍອມທຸກເງື່ອນໄຂກັບອາເມລິກາ, ປອດພາສີໃຫ້ອາເມລິກາ ແລະ ຫວຽດນາມ ເຊັນກັນແລ້ວ. ອາເມລິການີ້ບໍ່ຕ້ອງເສຍພາສີມາຂາຍຍົນໃຫ້ນີ້ນະ. ຫວຽດນາມເສຍເທົ່າໃດ? ຂໍຜ່ອນລົງມາ. ເປັນຫຍັງ? ແລ້ວຫວຽດນາມປະຕິບັດເງື່ອນໄຂຂັບໄລ່ຂອງຈີນອອກໄປ. ຫວຽດນາມຈະຜະລິດເອງ. ສະບາຍດີເພັດສະຫວັນ. ແລະ ຫວຽດນາມຜະລິດຂອງອາເມລິກາ, ຜະລິດຂອງຕົວເອງສົ່ງໃຫ້ອາເມລິກາ, ເຮັດຂອງຕົວເອງຫວຽດນາມບັດນີ້. ຂອງຈີນນັ້ນບໍ່ສົ່ງອອກໃຫ້ແລ້ວ, ແຕ່ກ່ອນສົ່ງຂອງຈີນ, ຫວຽດນາມເສຍປຽບ. ນີ້ ດັ່ງນັ້ນມັນເປັນແບບນີ້ພີ່ນ້ອງ, ໂລກມັນປີ້ນແລ້ວ. ສະແດງວ່າກ່ອນຫວຽດນາມມັນຊິເປັນຈັ່ງຊີ້, ຫວຽດນາມໃຕ້ທີ່ເຂົາໄປເປັນຄົນຢູ່ຫວຽດນາມໃຕ້ນີ້ນະ, ເຂົາກັບຄືນບ້ານເຂົາ, ເຂົາເປັນສັນຊາດອາເມລິກາ, ເປັນສັນຊາດຫວຽດນາມໄປພ້ອມກັນ. ຫວຽດນາມຍອມຮັບໂຕນີ້, ກົດໝາຍເຂົາຍອມຮັບໃຫ້ສອງສັນຊາດ. ຄົນຫວຽດນາມເຂົາບໍ່ເປັນປໍລະປັກກັນໄປຕະຫຼອດຊີວິດຄືຄົນລາວເດ້. ນັກຕໍ່ສູ້, ນັກຕໍ່ຫຍັງກໍຕາມ, ນັກເຄື່ອນໄຫວກໍຕາມ, ເຂົາອະນຸຍາດໃຫ້ເຂົ້າປະເທດ, ເຂົາອະນຸຍາດໃຫ້ພົວພັນກັນ, ໃຫ້ຫາທາງອອກຊ່ອຍກັນ. ດັ່ງນັ້ນຫວຽດນາມໃນອາເມລິກາ 2 ລ້ານຄົນ, 3 ລ້ານຄົນ, ເຂົາເວົ້າກັນ, ຄົນຫວຽດນາມ ເຂົາລົດຄວາມເຄັ່ງຕຶງລົງ, ລົດຄວາມຄຽດແຄ້ນລົງ, ເຂົາຫາທາງອອກ, ເຂົາປະຊຸມກັນ, ເຂົາຄ້າຂາຍ, ເຂົາໃຫ້ຫວຽດນາມຢູ່ອາເມລິກາກັບຄືນໄປຄ້າຂາຍໃນຫວຽດນາມໄດ້. ເຂົາໃຫ້ອາເມລິກາ, ຫວຽດນາມທີ່ເປັນອາເມລິການັ້ນ, ເຂົາປົກປ້ອງຫວຽດນາມເປັນອາເມລິການັ້ນໃນປະເທດ. ນີ້ ຟັງດີໆ ພີ່ນ້ອງ, ຟັງດີໆ. ເຂົາຮູ້ຈັກຄວາມຈິງວ່າມັນເປັນຈັ່ງຊີ້. ສັດຕູທີ່ເພິ່ງໄດ້ຄືອາເມລິກາ. ຫວຽດນາມຮູ້ຈັກວ່າສັດຕູໂຕນີ້ເປັນທີ່ເພິ່ງໄດ້. ແລ່ນໄປເພິ່ງໂຊວຽດກໍລົ້ມສະຫຼາຍ, ທຸກຍາກປາກໝອງຫາອັນສະແດກກໍບໍ່ມີ. ແລ່ນໄປເພິ່ງຣັດເຊຍຫຼັງຈາກໂຊວຽດລົ້ມກໍບໍ່ໄດ້ຫຍັງ, ມີແຕ່ເປັນໜີ້ ເປັນໜີ້ ເປັນໜີ້ ເປັນໜີ້, ໃຊ້ເທົ່າໃດກໍບໍ່ເບິດ. ການເມືອງຣັດເຊຍມີແຕ່ເອົາ. ແລ່ນໄປເພິ່ງຈີນ, ຄັນບໍ່ຟັງຄວາມມັນ ມັນກະຕົບກະແຕະຫູ. ມັນຕົບກະແຕະຫູ. ແລ່ນມາເພິ່ງອາເມລິກາ, ມີແຕ່ໄດ້ກັບໄດ້ບາດນີ້. ອາເມລິການີ້ໃຫ້ກັບໃຫ້, ໄດ້ກັບໄດ້. ນີ້ ຫວຽດນາມຈຳໃຈຈຳເປັນ ແລ້ວກໍພູມໃຈທີ່ໄດ້ມາເປັນພາດເນີກັບອາເມລິກາ. ຟັງເອົາຄັກໆ. ແລ້ວເລື່ອງລະເບີດຕົກໃສ່ຫົວຫວຽດນາມບໍ່ໄດ້ເວົ້າເລີຍ. ແຕ່ອ້າຍລາວແດງນີ້ເວົ້າທຸກມື້, ລະເບີດ 3 ລ້ານໂຕນຕົກໃສ່ຫົວມັນ. ອັນພວກຜີບ້າ, ພວກຈິດບໍ່ເຕັມ, ມັນວ່າລະເບີດຕົກໃສ່ຫົວມັນ 3 ລ້ານໂຕນທຸກມື້ ທຸກມື້ ພີ່ນ້ອງ. ແຕ່ຫວຽດນາມພັດບໍ່ເວົ້າ. ຫວຽດນາມມີແຕ່ຄວາມດີຄວາມງາມ, ມີແຕ່ຄວາມສະຫງ່າກັບອາເມລິກາ. Welcome President Trump, welcome Vietnam overseas. Welcome all of Vietnam people come back to country. ຟັງຄັກໆ ຄົນຫວຽດນາມພົ້ນທະເລ ໄດ້ກັບຄືນບ້ານເກີດເມືອງນອນ. ບໍ່ໄດ້ເວົ້າເລື່ອງລະເບີດ 3 ໂຕນ 4 ໂຕນ 3 ລ້ານໂຕນ. ບໍ່ໄດ້ເວົ້າ ບໍ່ໄດ້ເອົາມາຈົ່ມ ບໍ່ໄດ້ເອົາມາເປັນປະເດັນ ບໍ່ໄດ້ເອົາມາເປັນການຄັດຄ້ານ ບໍ່ໄດ້ເອົາມາການດ່າການປ້ອຍກັນຄືພວກໝາລາວແດງເດ້. ລຸງສຸນທະລາບໍ່ໄດ້ເຄີຍຖິ້ມລະເບີດຈັກລູກໃສ່ຫົວມັນ, ມັນກໍຍັງມາຫາເລື່ອງໃສ່ເຮົາ. ຟັງເດີພີ່ນ້ອງ, ພວກເຈົ້າຟັງເດີ, ຟັງເອົາເດີພີ່ນ້ອງເດີ. ຫວຽດນາມບໍ່ໄດ້ຍິນເລື່ອງລະເບີດນັ້ນນະ, ບໍ່ມີ, ບໍ່ໄດ້ເວົ້າເຖິງ. ອັນນັ້ນເປັນເລື່ອງອະດີດ ເຂົາເວົ້າ. ອະດີດມັນຜິດພາດໄປແລ້ວ, ລັດທິກັບລັດທິ. ຄວາມຄິດຢູ່ຖ້ຳມັນປ່ຽນຍາກແມ່ນບໍ່ລະ? ແຕ່ວ່າຫວຽດນາມເຂົາປ່ຽນໄປແລ້ວ. ເຂົາບໍ່ໄດ້ເວົ້າເຖິງວ່າອາເມລິກາເອົາ B-52 ໄປຖິ້ມໃສ່ຫົວ, ເຂົາບໍ່ເວົ້າ. ແຕ່ພວກລາວແດງນີ້ສອນກັນວ່າ ຕ້ອງຄຽດແຄ້ນອາເມລິກາ, ຕ້ອງຄຽດແຄ້ນລາວທີ່ໜີໄປ. ສອນໃຫ້ຄຽດແຄ້ນ, ສອນໃຫ້ກຽດຊັງ, ແມ້ແຕ່ເປັນພີ່ເປັນນ້ອງກໍຕາມ. ສອນໃຫ້ຢ້ານໃຫ້ກົວ. ພີ່ນ້ອງຢູ່ຕ່າງປະເທດກັບຄືນໄປຢາມກໍບໍ່ຢາກເວົ້ານຳ, ຢ້ານມີບັນຫາ, ຢ້ານມີເລື່ອງ, ບໍ່ຢາກເລົ່າຄວາມຈິງ, ບໍ່ຢາກລົມນຳ, ບໍ່ຢາກເປັນພັກເປັນພວກ. ແຕ່ວ່າມັນໄປຮັກແກວ, ແກວເຂົາພັດຫັກຫຼັງບາດນີ້. ລາວໄປຮັກແກວ, ແກວພັດໄປຮັກອາເມລິກາ. My God! ໂອ້ຍ ເຈີຍເອີຍ, ເຈີຍດັກເອີຍ. ອົງໂຮຈິມິນເດໂລຍອະ ເຈໂລຍອະ ໝົດເລີຍ ດັກເອີຍ ເຈີຍດັກເອີຍ. ບັກແກວໄປຫາອາເມລິກາແລ້ວ. ບັກແກວບອກໃຫ້ປະຊາຊົນລາວຄຽດແຄ້ນລຸງພູວ່າ ບັກແກວບອກໃຫ້ປະຊາຊົນລາວຄຽດແຄ້ນ, ແຕ່ບັກແກວພັດຫັນໜ້າໄປເພິ່ງອາເມລິກາ. ສະບາຍດີຊົມພູ. ບັກແກວພັດໄປຊື້ຍົນ F-16V ຈາກອາເມລິກາ. ບັກແກວພັດໄປຊື້ຍົນໂບອິງຈາກອາເມລິກາ. ບັກລາວແດງໄປຊື້ຍົນຂີ່ກະລຸຍຂອງຈີນ ບາດນີ້ມາຂີ່. ໂອ້ຍ ມັນຊິບໍ່ຕົກຕາຍຊະບໍ່ນໍ ພີ່ນ້ອງເອີຍ. ບັກລາວແດງໄປຊື້ຍົນຈີນມາຂີ່, ໄປຢືມຍົນຈີນມາໃຊ້, ຂໍໄປເປັນລູກໜີ້ຈີນ. ບັກລາວແດງ, ບັກໝາພານຊາຕານເອີຍ, ບັກທອງລຸຍ, ບັກຂີ້ປາຊິວ, ບັກຂີ້ປາດິບ, ບັກທອງລຸຍເອີຍ, ບັກສອນໄຊເອີຍ. ນີ້ແຫຼະ ມັນຄິດບໍ່ໄດ້, ຄິດບໍ່ອອກ. ມັນບໍ່ເຂົ້າໃຈວ່າໂລກນີ້ມັນປ່ຽນໄປແລ້ວ. ໃນໂລກນີ້, ໃນຍຸດທະສາດການເມືອງ, ໄມ່ມີສັດຕູແທ້ ແລະ ໄມ່ມີມິດຖາວອນ. ປະເທດໄທເຂົາກໍພູດກັນໝົດນະ ໃຊ່ໄໝພີ່ນ້ອງຄົນໄທ? ປະເທດໄທເຂົາກໍພູດກັນ ໄມ່ມີມິດແທ້ ແລະ ສັດຕູຖາວອນທາງການເມືອງ. ແຕ່ບັກລາວແດງນີ້ ສັດຕູວ່າພວກເຮົານີ້ໄປຖິ້ມລະເບີດ 3 ລ້ານໂຕນໃສ່ຫົວມັນ. ຖາມວ່າມຶງເກີດຕອນໃດ? ບໍ່ໄດ້ເກີດແລ້ວຕອນນັ້ນ. ເອົ້າ ມຶງໄດ້ຈັ່ງຮູ້ຈັກລະເບີດຕົກໃສ່ຫົວມຶງ? ມຶງບໍ່ທັນເກີດ. ໄດ້ຍິນພັກລັດເພິ່ນເວົ້າເດ້, ພັກລັດເພິ່ນເລົ່າສູ່ຟັງເດ້. ເພິ່ນຂຽນປະຫວັດສາດໄວ້ເດ້. ເຮົາຮຽນໃນປະຫວັດສາດ ເຮົາກໍຄຽດ. ປະຫວັດສາດອາເມລິກາຖິ້ມລະເບີດໃສ່ກັບພວກສັກດີນາຖິ້ມລະເບີດໃສ່ເຮົາເດ້. ເຮົາຄຽດແຄ້ນເດ້. ເຮົາກິນຄວາມຄຽດແຄ້ນແຫຼະຄູ່ມື້ນີ້ນະ. ເຮົາກືນບໍ່ເຂົ້າຄາຍບໍ່ອອກແລ້ວ ເຮົາກິນໄດ໋. ລະເປັນຈັ່ງຊັ້ນໄດ໋ພີ່ນ້ອງເອີຍ, ເປັນຈັ່ງຊັ້ນໄດ໋. ອັນນີ້ນະມັນບໍ່ຮູ້ອີ່ຫຍັງໄດ໋ນີ້ນະ. ແຕ່ຄົນຫວຽດນາມເຂົາບໍ່ໄດ້ເວົ້າເລື່ອງລະເບີດ, ເຂົາບໍ່ໄດ້ເວົ້າເລື່ອງສົງຄາມ. ເຂົາເວົ້າເລື່ອງການພັດທະນາ, ເວົ້າເລື່ອງຄວາມຢູ່ລອດ, ເວົ້າເລື່ອງຄວາມຮ່ວມມື. ເຂົາເວົ້າເລື່ອງຫຼັກການ, ເຂົາເວົ້າເລື່ອງປາກເລື່ອງທ້ອງ. ເຂົາເວົ້າເລື່ອງສົງຄາມຍຸດທະສາດ, ແມ່ນຜູ້ໃດຊິມາຍຶດເອົາບ້ານເອົາເມືອງ? ອາເມລິກາບໍ່ໄດ້ຍຶດເອົາ. ໃນຫວຽດນາມເຂົາເວົ້າຈັ່ງຊັ້ນ. ຜູ້ໃດຍຶດແທ້ ເຈັກຍຶດ. ເອົາລົດເອົາເຮືອໄປຕຳເຂົາ, ໄປຂຸດນ້ຳມັນເຂົາ, ໄປຕັ້ງຄ້າຍທະຫານຢູ່ໃນເຂດເຂົາ, ຂີດອອກໄປວ່າເປັນເຂດແດນໂຕເບິດແຖວນັ້ນ ໃນທະເລນັ້ນເປັນຂອງເພິ່ນເບິດ. ອ້າງໃສ່ປະຫວັດສາດ ເຄີຍຂີ່ເຮືອຜ່ານໄປແລ້ວເປັນຂອງເພິ່ນເບິດ. ເພິ່ນເຄີຍຍ່າງໄປບ່ອນໃດ ມີຄົນຈີນຍ່າງໄປບ່ອນນັ້ນ ແຜ່ນດິນຕອນນັ້ນຕ້ອງເປັນຂອງຄົນຈີນພຸ້ນໃດ໋. ຄວາມໂອຫັງຂອງມັນຕ້ອງເບິ່ງໃດ໋ພີ່ນ້ອງ. ດັ່ງນັ້ນຫວຽດນາມເຂົາກໍຮູ້ເດ້ ເຂົາກໍສຶກສາ ເຂົາເຮັດໄປເຮັດມານີ້ ພວກໜຸ່ມໃໝ່ເກີດຂຶ້ນມານີ້ ຟາມມິນຈິນນີ້ນະ ມັນກໍຕັດສິນໃຈທັນທີ ໝໍນີ້ ຂ້າພະເຈົ້າວ່າສະຫຼາດ ໝໍນີ້ນະ ໝໍນີ້ສະຫຼາດ. ສະຫຼາດ ສະຫຼາດແລ້ວໄປ ມັນສາມາດເຮັດໃຫ້ອາເມລິກາຍອມຮັບຂາຍ F-16V ໃຫ້ ມັນເຮັດໃຫ້ອາເມລິກາສາມາດຂາຍເທັກໂນໂລຢີຊັ້ນສູງໃຫ້ ມັນສາມາດໃຫ້ອາເມລິກາລົງທຶນໃນຫວຽດນາມ ແລະ ສົ່ງເຂົ້າອາເມລິກາໄດ້. ມັນສາມາດໃຫ້ຄົນຫວຽດນາມມາລົງທຶນໃນອາເມລິກາໄດ້. ນັ້ນ ແຕ່ໂລກນີ້ມັນປ່ຽນໄປບໍ່? ມັນປີ້ນໄປບໍ່ພີ່ນ້ອງ? ແລ້ວຈີນຍັງຈະສ້າງໄວຣັສທາງອາໂກຣໂນມີ ທາງອາແກຣ ມາໃສ່ອາເມລິກາ ຍັງເປັນປໍລະປັກ ທັງໆທີ່ອາເມລິກາລ້ຽງຈີນ ຊື້ຂອງຈີນມາກິນ ໄວ້ໃຈຈີນຈົນວ່າໃຫ້ທຸກສິ່ງທຸກຢ່າງ ໃຫ້ໂຮງຈັກໂຮງງານ ນັບຕັ້ງແຕ່ເທສລາ ເທັກໂນໂລຢີຕ່າງໆ ນັບຕັ້ງແຕ່ໄອຟອກໄອໂຟນໄປຕັ້ງຢູ່ໃນຈີນ ເຮັດໃຫ້ຄົນຈີນປາກເງີຍຕາອ້າປາກໄດ້ສູ່ທົ່ວໂລກ ເຮັດໃຫ້ຄົນຈີນໄດ້ເຫັນໂລກກວ້າງອອກໄປ. ການສຶກສາບໍ່ມີ ອາເມລິກາກໍເອົາມາອົບຮົມບົ່ມນິໄສ ເຂົ້າໄປຢູ່ມະຫາໄລໃດກໍຮຽນຈົບ ແລ້ວກັບຄືນປະເທດສ້າງປະເທດ. ແຕ່ວ່າແນວຄິດເປັນປໍລະປັກກັບອາເມລິກາ ຖາມວ່າອາເມລິກາໄດ້ເຮັດສົງຄາມທຳລາຍປະເທດຈີນບໍ່? ບໍ່ທັນມີ. ເອົ້າ ພີ່ນ້ອງຢູ່ໃນນີ້ຕອບເບິ່ງດູ ອາເມລິກາເຄີຍເຮັດສົງຄາມທຳລາຍປະເທດຈີນບໍ່? ມີບໍ່? ເຄີຍມີບໍ່? ຕອນສົງຄາມໂລກຄັ້ງທີສອງ ອາເມລິກາຊ່ອຍຈີນຢຸດຢັ້ງຍີ່ປຸ່ນ, ສົ່ງອາວຸດໄປໃຫ້, ໃຫ້ຈຽງໄຄເຊັກ, ໃຫ້ເມົາເຈີຕຸງ, ໃຫ້ເຂົ້າກິນ, ໃຫ້ຢາປົວພະຍາດ, ໃຫ້ລູກປືນ. ແມ່ນອາເມລິກາຊ່ອຍຈີນໃດ໋. ແມ່ນໃຜເວົ້າວ່າບໍ່ແມ່ນ? ໄປເບິ່ງເບິ່ງດູ. ຈີນ ອາເມລິກາມີແຕ່ເອົາໃຫ້ແມ່ນບໍ່ ນ້ອງຈັນທະວີ? ແຕ່ເປັນຫຍັງຄົນຈີນຈັ່ງບັງບຽດອາເມລິກາແທ້? ເຂົາໃຫ້ຄວາມຮູ້, ເຂົາໃຫ້ມາຮຽນ, ເຂົາໃຫ້ມາຢູ່ອາເມລິກາ, ເຂົາຄ້າຂາຍໃຫ້ຈີນ. ຄວາມຕອບຄືມັນຢາກເປັນໃຫຍ່. ແນວຄອມມິວນິດຄິດຄົ້ນຢາກຄອງໂລກເສລີ, ຍ້ອນວ່າປະຊາຊົນໂຕຫຼາຍຈຶ່ງກໍ່ກວມເອົາບ້ານ. ນີ້ ອັນນີ້ມັນຊັດແມ່ນບໍ່? ແຈ້ງແມ່ນບໍ່ພີ່ນ້ອງ? ເຫັນຊັດໆເລີຍແມ່ນບໍ່? ເທົ່ານີ້. ແລ້ວກໍຈະຢືມມືຈີນພົ້ນທະເລນີ້ເປັນເຄື່ອງມື. ອ້າຍຈີນພົ້ນທະເລກໍບາງຄົນກໍໄປຫຼົງລັດທິນັ້ນ, ຄັ່ງໄຄ່ໃນລັດທິຊາດນິຍົມຂອງໂຕເອງ. ຈີນພົ້ນທະເລໃນອາເມລິກາກໍຢາກຮ່ວມມືກັບຈີນ ເພື່ອຈະລົ້ມອາເມລິກາ, ເພື່ອຈະຍຶດຄອງອາເມລິກາ. ອັນນີ້ມັນ impossible. ອາເມລິກາເຂົາບໍ່ໄດ້ໂງ່ເດ້, ເຂົາເຫັນເຈົ້າແລ້ວເຂົາກໍຈັດການເຈົ້າເດ້, ຕາຍເອງ, ແມ່ນບໍ່? ອັນນີ້ແຫຼະຄວາມຈິງ. ເຂົາຈັບ, ຈັບແລ້ວເຂົາຂຶ້ນສານເດ້, ເຂົາໃຫ້ໃຊ້ເດ້ ການກະທຳຂອງເຈົ້າ. ເຫັນບໍ່? ເພິ່ນຊິມາເອົາເຊື້ອໄວຣັສມາໃສ່ເຂົ້າໂພດ, ເຂົ້າໝາກສາລີ, ແລ້ວໃຫ້ຄົນອາເມລິການີ້ຕ້ອງປ່ວຍຕາຍ, ລົ້ມສະຫຼາຍໄປ, ຕ້ອງເຈັບເປັນ, ຕ້ອງເພິ່ງພາຈີນ, ຢາຕ້ອງແມ່ນຈີນມາຂາຍໃຫ້. ໄວຣັສວູຮັນຄືກັນ, ໃຫ້ຄົນອາເມລິກາເຈັບປ່ວຍລົ້ມຕາຍແລ້ວຕ້ອງມາຊື້ຢາຈາກເຈັກ. ແຕ່ແທນທີ່ວ່າອາເມລິກາຊື້ຢາຈາກເຈັກ, ຢາອາເມລິກາພັດມີວັກຊີນທີ່ດີກວ່າທຸກອັນ, ໄຟເຊີບໍ, ມີຫຼາຍຊະນິດ, ຢາຂອງເຂົາຜະລິດອອກມາຕໍ່ຕ້ານໄວຣັສໄດ້ກວ່າ, ໄດ້ໄວກວ່າຈີນອີກ, ແກ້ໄຂບັນຫາໄດ້ໄວກວ່າຈີນອີກ. ຈີນກໍເລີຍລົ້ມເຫຼວຄັ້ງນັ້ນ. ແຕ່ວ່າຕ້ອງແພ້ສານອາເມລິກາ, ຂຶ້ນສານຕໍ່ສູ້ກັນ, ຈີນຕ້ອງຊົດໃຊ້ 64 ພັນລ້ານໂດລາ.